ມາຮອດແລ້ວກໍເຮັດກັບເຂົ້າກັບນ້ຳເລີຍນະພີ່ນ້ອງເນາະ. ເຄີຍເຫັນເພິ່ນຢູ່ບໍ່ ສອງຄົນເມື່ອກີ້ນີ້? ບໍ່ເຄີຍ. ຄັ້ງແລກບໍ່? ຫາກະ ໂດຍ ຄັ້ງແລກ ແລ້ວກະເຫັນຕອນຄົນເສຍ ແບບ ໂອ້ ຄັນເຮົາມີເງິນຈັ່ງຊີ້ກະໃຫ້ແມ່ເປັນຄົນເກັບ ແລ້ວເວລາມີຫຍັງແບບ ໂອ້ ວຽກບ້ານວຽກເມືອງກະ ໂດຍ ທາງແມ່ເສຍ. ໂດຍ. ແຕ່ລະເດືອນຈະໄດ້ເງິນມາຈັກເດືອນເທົ່າໃດລະ? ກະເດືອນນີ້ແບບຍັງບໍ່ທັນໄດ້ເອົາ. ຄືເງິນໄປເຮັດວຽກມື້ລະຈັກພັນບັດນີ້? ບາງມື້ກະ 2000 ບາງມື້ກະບໍ່ມີເລີຍ. ໂດຍ. ເພິ່ນລ້ຽງບໍ່ຢູ່ພຸ້ນ? ກະລ້ຽງເຂົາຫັ້ນຄືກັບວ່າ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາຕອນຄ່ອຍຄ່ຳລົງແລງເນາະ ກະຢູ່ທາງບ້ານຊ່ອງຂອງນ້ອງປັອບປີ້ເພິ່ນ ພີ່ນ້ອງເນາະ. ເອົາ ມື້ໜຶ່ງສອງມື້ແລ້ວໄດ໋ ບໍ່ໄດ້ເຂົ້າມາຫາທາງນ້ອງເພິ່ນ ພີ່ນ້ອງເນາະ. ປ້າລຸງ FC ກໍຖາມຫາເນາະ ທາງບ່າວເຜິ້ງກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ອັນເນື່ອງວ່າຄ່ຳມືດແລ້ວ ເຂົ້າມາແລ້ວໂທລະສັບບ່າວເຜິ້ງບໍ່ເຫັນ ພີ່ນ້ອງເນາະ. ຄືເຂົ້າມາຊີ້ ນ້ອງເພິ່ນເຂົ້າມານີ້ 5 ໂມງແລງຊີ້ນະ ພີ່ນ້ອງເນາະ. ເອົາ ຂາດຕົກບົກຜ່ອງຈັ່ງໃດກໍກາບຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ເອົາ ກ່ອນອື່ນ ພີ່ນ້ອງເນາະ ທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ ພີ່ນ້ອງເນາະ. ບໍ່ວ່າທັງຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ຊິເຂົ້າມາຖາມເບິ່ງນ້ອງເພິ່ນຕື່ມອີກ ພີ່ນ້ອງເນາະ. ໄດ້ເຂົ້າມາເບິ່ງວ່ານ້ອງເພິ່ນຫຼັງຈາກກັບມາຈາກເຮັດວຽກເຮັດງານເນາະ ໜ້າທີ່ຮັບຜິດຊອບຂອງນ້ອງເພິ່ນມີຫຍັງແດ່ເນາະ. ເອົາ ແຕ່ໄດ້ເຂົ້າໄປລຸ້ນເບິ່ງນຳກັນ ພີ່ນ້ອງເນາະ. ມາມື້ນີ້ກໍບໍ່ມີຫຍັງ ພີ່ນ້ອງເນາະ ໄດ້ນົມແມັກຕາຊອຍມາຝາກນ້ອງເພິ່ນເນາະ. ພໍດີມີທາງບ່າວແກ້ວເນາະ ເພິ່ນມາຈາກບ້ານເນາະ ຢູ່ແຖວພະລານ ແຖວດົງເຫັນພຸ້ນແຫຼະ ພີ່ນ້ອງເນາະ. ເພິ່ນກໍໄດ້ ກໍພໍ້ເພິ່ນສອງເທື່ອໜຶ່ງດອກເນາະ ແລ້ວກໍທາງບ່າວໄລເນາະ ໄດ້ສົ້ມກັບໝາກແຕງຄົນລະໂລ ວ່າຊັ້ນຊະ ພີ່ນ້ອງເນາະ. ເອົາ ໄປ ພີ່ນ້ອງເນາະ ຊົມນຳກັນ. ໂອ້ຍ ສະບາຍດີນ້ອງປັອບເພິ່ນ. ໂທ້ ບໍ່ເຫັນຈັກມື້ລະ ສອງມື້ບໍ່? ຂໍອະນຸຍາດຕິດໄມແດ່. ເຈົ້າໄຂ່ໄປໃສເນຍ? ໄປຕົ້ມໄຂ່. ໂອ້ ຫາກໍມາແຕ່ເຮັດວຽກຫິວເຂົ້າ. ໂດຍ. ໂອ້ ໄປໆ ຊັ້ນ ຈັກໜ້ອຍຊິເປັນລົມເສຍກ່ອນນ້ອງເອີຍ. ໂດຍ. ເນາະ. ໂທ້ ເນາະ ມາແຕ່ເຮັດວຽກຫິວເຂົ້າ ລາວກໍໄດ້ເນາະ. ໄປເຮັດວຽກເພິ່ນໃຫ້ກິນເຂົ້າມື້ລະຈັກເທື່ອລະ? ກິນແຕ່ເທື່ອດຽວ ກິນແຕ່ຕອນທ່ຽງ. ໂອ້ ກິນແຕ່ເຂົ້າທ່ຽງ ເຂົ້າເຊົ້າກິນໄປແຕ່ເຮືອນບໍ? ໂດຍ. ໂອ້ ຕອນເຊົ້າຫັ້ນບໍ່ຄ່ອຍໄດ້ກິນເຂົ້າ ເພາະວ່າ ໂດຍ ຕ້ອງໄດ້ອອກໄປ ເຮັດວຽກ. ຂໍອະນຸຍາດເຂົ້າມາພີ່ນ້ອງເນາະ. ເອົານີ້ກ່ອນຊັ້ນ ກິນນົມໄປກ່ອນເນາະ. ຕ້ອງວ່າເພິ່ງມາ ມີຫຍັງມາຝາກ. ຂອບໃຈເດີ. ໂດຍເນາະ. ເອົາ ກິນນົມໄປກ່ອນຈັກກ່ອງຈັກໃດເນາະ. ໂຕ ຜົນລະໝາກລາກໄມ້ຄືວ່າໄດ້ຫຼາຍແທ້ນີ້ເນາະ. ໂດຍ. ທາງບ່າວໄລກັບບ່າວແກ້ວ ພີ່ນ້ອງເນາະ ເຂົ້າມາ ໂດຍ ພ້ອມທາງບ່າວເພິ່ງ ເພິ່ນບໍ່ຮູ້ເຮືອນນ້ອງເພິ່ນ ບ່າວເພິ່ງກໍເລີຍພາເຂົ້າມາ ກະນີ້ແຫຼະ ພໍດີມາພົບພໍ້ນ້ອງເພິ່ນ ໂດຍ ກຳລັງຊິສຸມໄຟ ໂດຍ ກິນເຂົ້າວ່າຊັ້ນຊະ ໂດຍ ເນາະ. ໂອ້ ບໍ່ແມ່ນສັ່ນເດ້ບໍ່? ຫາໃຊ້ມືມາເບິ່ງຢູ່ເນາະ ສັ່ນນີ້ຮູ້ຈັກ. ບໍ່ສັ່ນແລ້ວກໍເນາະ. ຖ້າວ່າເພິ່ງຖາມເພິ່ນອີກຈັກໜ້ອຍແລ້ວເພິ່ນຊິສັ່ນ ນ້ອງເພິ່ນຊິສັ່ນແລ້ວນະເນາະ. ເນາະ ເປັນໃດລະ ເຮັດວຽກມື້ນີ້ເມື່ອຍບໍ່? ກະເມື່ອຍຢູ່ ແຕ່ກະເຮັດໄຫວ. ເຮັດໄຫວຢູ່ເນາະ. ໂດຍ ເຮັດໄຫວຢູ່. ເຮັດມາແຕ່ເຫິງແລ້ວບໍ່ລະ? ຈັກປີລະ? ໄດ້ປີກາຍເນາະ ເຂົ້າຕອນເດືອນ 6 ບໍ? ໂອ້ ເຂົ້າເດືອນ 6 ປີກາຍນີ້. ໂດຍ. ແລ້ວກໍອອກຕອນເດືອນ 10 11 ບໍ? ແລ້ວກໍໄປເຂົ້າໃໝ່. ໂດຍ ແລ້ວກໍຫາກໍເຂົ້າໃໝ່ ຍັງບໍ່ຮອດເດືອນໜຶ່ງ. ເອົ້າ ເປັນຫຍັງນ້ອງຕອນແລກຄືວ່າອອກ? ເພາະວ່າເຮົາຕ້ອງໄດ້ອອກກົນມັນຊ່ອຍແມ່. ໂອ້ ລາກໍບໍ່ໄດ້ແມ່ນບໍ່? ໂດຍ. ແບບເຮົາຢຸດດົນຈັ່ງຊີ້ກໍແບບທັງວຽກງານເພິ່ນ ເຂົາກໍຕ້ອງຢາກໄດ້ຄົນ. ໂອ້ ເຂົາກໍເອົາຄົນໃໝ່ຢູ່. ແມ່ນ ແມ່ນ ແມ່ນເນາະ. ນ້ອງເພິ່ນຄິດຖືກພີ່ນ້ອງເນາະ ບໍ່ຢາກໃຫ້ແບບວ່າເພິ່ນມາລໍເຮົາແບບ ໂດຍ ຄົນດຽວຫັ້ນນະ ກໍຕັດສິນໃຈອັນອອກເນາະ. ຖ້າວ່າ ໂດຍ ມີໂອກາດກໍໄປສະໝັກໃໝ່ ເພາະວ່າ ໂດຍ ເຮົາກໍບໍ່ໄດ້ເຮັດຜິດຫຍັງຫັ້ນນະເນາະ. ໂດຍ. ນ້ອງເພິ່ນຄິດຈັ່ງຊີ້ພີ່ນ້ອງເນາະ. ໂອ້ ແບບ ຖືກໄດ໋ນີ້ພີ່ນ້ອງເນາະ. ມີຄົນຢູ່ ແຕ່ກໍບໍ່ຮູ້ຄືກັນ ຈັກເຂົາອອກເຮັດຫຍັງ. ຫຼາຍຄົນເດ້. ໂດຍ. ຫຼາຍຄົນ. ຄົນອື່ນຢູ່ບໍ່ໄດ້ບໍ່ລະ? ກະບໍ່ຮູ້ຄືກັນ ແບບ ເພິ່ນອອກ ແມ່ນບໍ່? ເພິ່ນອອກເບິດ. ໝູ່ຂ້ອຍກະອອກ. ໂດຍ. ແຕ່ແບບບໍ່ແມ່ນໝູ່ຄົນບ້ານດຽວກັນ. ໂອ້ ໝູ່ເຮັດງານຮ່ວມງານນຳກັນ. ໂດຍ. ເອົາ ທາງຕູ້ແມ່ໄປໃສ ຄືຍັງບໍ່ເຫັນຢູ່ມື້ນີ້? ກະບໍ່ຮູ້ຄືກັນ ຫາກະມາແຕ່ວຽກ ແລ້ວກະຍັງບໍ່ທັນໄດ້ເຫັນເພິ່ນເທື່ອ. ໂດຍ ເຫັນຢູ່ພີ່ນ້ອງ ນ້ອງເພິ່ນຂີ່ລົດມາ. ໂດຍ ເອົາລົດໃຜສະຫຼະ ເຈົ້າຄືຂີ່ໄປຈອດໄວ້ເຮືອນເພິ່ນ? ເປັນລົດຂອງຄົນ ເປັນລົດຫົວໜ້າຂ້ອຍ. ໂອ້ ແຕ່ວ່າໄປຈອດໄວ້ຫັ້ນ. ໂດຍ ຈອດຢູ່ຫັ້ນ ປະຢູ່ຫັ້ນ ຢ້ານຈອດຢູ່ນີ້ແລ້ວ ຢ້ານເຂົາເຈົ້າເອົາ. ຕົກເຫຍເສຍຫາຍມານີ້ ຮັບຜິດຊອບເພິ່ນອີກ ເປັນໂທດເພິ່ນອີກເນາະ. ໂດຍ. ໂອ້ ແມ່ນເດ້ພີ່ນ້ອງເນາະ. ກໍເລີຍຈອດຢູ່ເຮືອນເພິ່ນ ແບບມັນໄຄແດ່ ມີແບບ ມີຜູ້ຊາຍເດ້ ຢູ່ເຮືອນ. ເພິ່ນມີຜູ້ຊາຍ ເຮືອນ ເຮືອນຂ້ອຍແບບມີແຕ່ແມ່ຂ້ອຍກັບນ້ອງຂ້ອຍ ແລ້ວຢ້ານເຂົາບໍ່ຢ້ານ ແລ້ວເຂົາເອົາ. ແມ່ນແຫຼະ ຊື້ໂສ້ມາລັອກກໍຍັງຢ້ານຢູ່ເນາະ. ໂດຍ ບໍ່ມີໂສ້ນຳ. ນ້ຳໃນໄປເອົາມາແຕ່ໃສສະ ນ້ຳ? ເປັນນ້ຳໄດ. ໂອ້ ນ້ຳໄດເຮືອນນ້າບ່າວ? ບໍ່ແມ່ນ ເປັນເຮືອນຂອງຄົນຢູ່ໃນບ້ານດຽວກັນນີ້ ແຕ່ວ່າມາຂໍອາໄສກິນອາບນຳເພິ່ນ. ໂອ້ ແລ້ວເພິ່ນໃຈຫຼາຍເປັນເງິນເດືອນເອົາ. ໂດຍ. ນ້ຳຈັກມີແລ້ວຫຼືບໍ່? ມີຢູ່ ນ້ອງຕັກແລ້ວ. ຕັກນ້ຳໄວ້ແລ້ວເນາະ. ໂດຍ. ຕົ້ມນີ້ຈັກໜ່ວຍລະນະ? ຫົກໜ່ວຍ ຕົ້ມເຜື່ອແມ່ນຳ ຄົນລະໜ່ວຍ ພໍໄດ້ກິນກ່ອນແລກ. ຫົກໜ່ວຍ ຫົກຄົນ. ໂດຍ. ໂອ້ ພີ່ນ້ອງເນາະ ນ້ອງຊາຍໄປເຮັດວຽກບໍ່? ບໍ່ຮູ້ຄືກັນ. ເພິ່ນບໍ່ໄດ້ຄ່ອຍມາເຮືອນບໍ່ລະ? ກະແບບ ກະມາຢູ່ ແຕ່ແບບຂ້ອຍຫາກະເມືອມື້ກີ້ນີ້ ກະເລີຍບໍ່ເຫັນ. ໂດຍ ເນາະ ທາງອ້າຍເຂົ້າມາກັບທາງບ່າວໄລກັບບ່າວແກ້ວ ເພິ່ນກະແຕ່ 4 ໂມງ. ໂດຍ. 4 ໂມງ 50 ພີ່ນ້ອງເນາະ. ມານີ້ເດ້. ແມ່ນເນາະ ຖ້າເຈົ້າ. ໂດຍ. ໂດຍເນາະ. ລູກຄ້າຫຼາຍແດ່ໜ້ອຍໜຶ່ງ ກໍເລີຍຊ້າ. ໂດຍ ໂດຍ ລູກຄ້າຫຼາຍເນາະມື້ນີ້ເນາະ. ໂດຍ. ເອົາ ອົດເອົາ ເຂົ້າໜ້າຝົນແລ້ວກໍອັນນັ້ນແຫຼະເນາະ ເຂົ້າໜ້າຝົນແລ້ວເພິ່ນກໍຊິພັກຜ່ອນດອກ ເຮັດວຽກເຮັດງານກໍໄດ້ ພັກເຮັດກໍ່ສ້າງຫັ້ນນະ ພີ່ນ້ອງເນາະ. ເອົາ ເພາະວ່າຝົນຕົກກໍພາກັນຢຸດວ່າຊັ້ນຊະ. ຫາຫຍັງບາດນີ້? ຫາອັນນີ້ກ່ອນ ວ່າຊິສຽບກັບໝາກເຜັດ. ໂອ້ ສຽບໝາກເຜັດຕຳແຈ່ວ. ໂດຍ. ໂອ້ ເບິ່ງພີ່ນ້ອງ ຊິພາພີ່ນ້ອງປາລຸງມາເບິ່ງນ້ອງເພິ່ນເຮັດກັບເຂົ້າຖ້າແມ່ວ່າຊັ້ນຊະເນາະ. ໂດຍ. ເດ້ໄມ້ຫີບມາລະ ໄມ້ຫີບ ເດ້ ຜ້າໄມ້ຫີບ. ມັນໃຫຍ່ໂພດ. ໃຫຍ່ໂພດບໍ່? ໂດຍ. ເດ້ເອົາຜ້າຜ່າເອົາເປັນຕິວຫັ້ນນະ. ຢ່າແລະ ເອົາໂຕນີ້ເອົາກໍໄດ້ ວ່າຊິເຜົາ. ສາມສີ່ໝາກກໍພໍແລ້ວເນາະ. ໂດຍ. ເອົາ ແຕ່ລະມື້ກໍມີແຕ່ເຈົ້າບໍ່ລະເຮັດກັບເຂົ້າຖ້າແມ່ຖ້ານ້ອງ? ບໍ່ ແມ່ເຮັດຊ່ອຍນຳ ບາງມື້ກໍແມ່ເປັນຄົນເຮັດ. ໂດຍ. ບາງມື້ກໍຂ້ອຍ. ເຮັດກັບເຂົ້ານີ້ເຮັດໄດ້ເບິດທຸກຢ່າງບໍ່ເຈົ້າ? ໄດ້. ຖ້າເປັນແບບອາຫານ ບ້ານເຮົາ ບ້ານເຮົານີ້ກໍຖືວ່າໄດ້ ແຕ່ແບບສ່ວນຫຼາຍຖ້າເປັນຄົນລາວກິນຈັ່ງຊີ້ກໍ ໂດຍ ຖືວ່າບໍ່ຮູ້ຄືກັນ ເພາະວ່າບໍ່ເຄີຍເຮັດນຳ. ໂອ້ ໂດຍ ໂດຍ. ເມນູຊິເຮັດຕໍ່ໄປນີ້ເພິ່ນເອີ້ນຫຍັງນີ້ບາດນີ້? ຫຶ? ເມນູທີ່ເຈົ້າຊິເຮັດຢູ່ນີ້ເພິ່ນເອີ້ນເມນູຫຍັງບາດນີ້? ກະມີແຕ່ຕົ້ມໄຂ່ ແລ້ວກະເຮັດແຈ່ວ. ໂອ້ ຕົ້ມໄຂ່ຕຳແຈ່ວຂຶ້ນມາແລ້ວກະ ໂດຍ ຈ້ຳ ໄດ້ແລ້ວ ຄົນລະໜ່ວຍ ໂດຍ ເນາະ. ເອົາ ບາງທ່ຽງນີ້ວ່າຊິເຂົ້າມານຳບ່າວຕູນຢູ່ພີ່ນ້ອງເນາະ ຢ້ານວ່ານ້ອງເພິ່ນຢາກພັກຜ່ອນກໍເລີຍບໍ່ໄດ້ເຂົ້າມາ. ໄປສ້ອມລົດ ໂດຍ ໄປແປງລົດຈັກເສີຍທາງອ້າຍກໍໄດ້. ລົດຈັກອ້າຍເພບໍ່? ມັນຈັກຊິວ່າຈັ່ງໃດອະ ມັນຂັດຂ້ອງໜ້ອຍໜຶ່ງເນາະ. ໂດຍ. ກໍເລີຍຄືວ່າແຫຼະ ລົດກໍຫຼາຍຟ້າຫຼາຍປີແຫຼະເນາະ. ໂດຍ. ຂີ່ຂຶ້ນມານີ້ກໍ 200 ກິໂລພີ່ນ້ອງເນາະ. ໃສໆ ສ່ຳນັ້ນຈັກໝາກຮະ? ຄົນລະໝາກ ນັບຈາກຄົນລະໝາກບໍ່? ໂດຍ ເຈັດພໍດີ. ເຈັດພໍດີ. ໂດຍ ນັບຈາກຄົນລະໝາກເລີຍນີ້ເນາະ. ຊິອັນນັ້ນເຜົາອັນນີ້ນຳ. ໂອ້ ຜັກບົວ ບໍ່ແມ່ນຕິ? ຜັກທຽມບໍ່? ກໍບໍ່ແມ່ນ. ຫຶ? ອ້າຍເບິ່ງດູດີໆ ຂ້ອຍເອີ້ນພາສາລາວບໍ່ເປັນ. ບ້ານເຈົ້າເອີ້ນຫຍັງຊັ້ນ? ສະກຽວ. ຮະ? ສະກຽວ. ສະກຽວ. ໂດຍ. ເບິ່ງກ່ອນ ເປັນຜັກບົວຕົວນີ້. ບໍ່ແມ່ນນະ. ບໍ່ແມ່ນເນາະ. ໂດຍ. ບໍ່ມີກິ່ນເນາະ? ກິ່ນນະ ຕ້ອງມີ. ຕ້ອງມີບໍ່? ມີ. ອ້າຍຄືບໍ່ໄດ້ກິນ? ມີກິ່ນຢູ່ໜ້ອຍໜຶ່ງ ແຕ່ຈັກບອກບໍ່ຖືກພີ່ນ້ອງນະ ຈັກອອກກິ່ນແນວໃດ. ຢາກຄ້າຍຜັກບົວກໍບໍ່ແມ່ນ ແຕ່ວ່າ ໂດຍ ກິ່ນບໍ່ແຮງພີ່ນ້ອງເນາະ. ອັນລ້າງກ່ອນແປັບໜຶ່ງ. ໂດຍ. ນ້ຳບໍ່ໄດ້ແມ່ນຂອງເຈົ້າເອງບໍ່ລະ? ບໍ່ແມ່ນ ເປັນນ້ຳຂອງເພິ່ນ ມາອາໄສແບບຂໍກິນນຳເພິ່ນ. ໂອ້ ຂໍອາໄສໃບບຸນນຳເພິ່ນວ່າຊັ້ນຊະ. ໂດຍ. ເນາະ. ໂອ້ຍ ພີ່ນ້ອງເນາະ ຖ້າວ່າເຂົ້ານ້ຳປະປານີ້ເທົ່າໃດລະ? ບໍ່ຮູ້ຄືກັນ ເພາະວ່າບໍ່ໄດ້ເຂົ້ານຳປ້າໆ. ມີແຕ່ອາໄສໃຊ້ນ້ຳບາດານນຳເພິ່ນ. ໂດຍ. ບັດເພິ່ນຂຸດນ້ຳບາດານເທົ່າໃດບາດນີ້ລະ? ເປັນນ້ຳໃດ. ໂດຍ. ຂ້ອຍບໍ່ຮູ້ ຊ່ວງເພິ່ນຂຸດຫັ້ນໄດ້ບໍ່ 6 ລ້ານ ກໍບໍ່ຮູ້ຄືກັນ ແບບຂ້ອຍໄປເຮັດວຽກ. ໂດຍ. ຕອນນັ້ນຫັ້ນໄປຢູ່ບ້ານສະໝູນ. ໂດຍ. ຈັກຄົນສະລະເຮັດວຽກນຳເຈົ້າຢູ່ໃນບ່ອນເຮັດງານນະ? ຫຼາຍຢູ່ ແຕ່ມີແຕ່ຜູ້ຊາຍໝົດ ຜູ້ຍິງມີແຕ່ຫົວໜ້າຂ້ອຍກັບຂ້ອຍ. ໂດຍ. ອໍ ເຈົ້າກໍຢູ່ກັບຫົວໜ້າເນາະ. ໂດຍ. ກໍຄືຊິສະບາຍກວ່າຜູ້ຊາຍຢູ່ເນາະ. ໂດຍ. ກະສະບາຍຢູ່ ແຕ່ກະແບບວຽກເຮືອນວຽກຊານຈັ່ງຊີ້ ແບບຢູ່ຫັ້ນມັນກະຊິໜັກ ມີແຕ່ເຮົາ. ໂອ້ ແບບວ່າທຳເປັນແມ່ບ້ານໄປນຳ. ໂດຍ. ຂາຍຂອງໄປນຳເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ບາງຄ່ຳນີ້ເຫັນແມ່ເຈົ້າຍ່າງມາຢູ່ ຈັກເພິ່ນໄປໃສແຫຼະເມື່ອກີ້ນີ້. ໂດຍ. ບໍ່ຮູ້ຄືກັນ ແມ່ຂ້ອຍຫັ້ນແບບບາງມື້ຫັ້ນເພິ່ນກະ ຕອນແລງຈັ່ງຊີ້ເພິ່ນກະຊິເມືອຢູ່ ແຕ່ເພິ່ນບອກວ່າເວົ້າບໍ່ເປັນແດ່. ແບບເວົ້າພາສາຈຸອ້າຍບໍ່ເປັນແດ່. ໂດຍ. ແມ່ນຢູ່ ເພິ່ນຍ່າງມາ ເພິ່ນຍ່າງມາ ຄ່ອຍໆຍ່າງມາ ເຫັນພວກອ້າຍແລ້ວສະບາຍດີລາວວ່າ. ແບບ ຖາມຕໍ່ບັດເພິ່ນບັດ ບໍ່ຕອບ ບໍ່ຈັກຄວາມຮູ້ພີ່ນ້ອງ ບໍ່ຈັກຄວາມເວົ້າ. ຄັນແມ່ຂ້ອຍເປັນຄົນຮູ້ເວົ້ານີ້ ແມ່ຂ້ອຍເວົ້າຫຼາຍຢູ່ໃດ໋ ມັກເວົ້າ ມັກຫົວ. ໂອ້ ແມ່ນຢູ່ພີ່ນ້ອງເນາະ ຕາມເບິ່ງແມ່ເພິ່ນກໍໄດ້ ເປັນຄົນມັກລົມຢູ່ ມັກຍິ້ມແຍ້ມແຈ່ມໃສ ຍິ້ມງ່າຍຢູ່ ແຕ່ວ່າເພິ່ນເວົ້າລາວບໍ່ ສື່ສານບໍ່ໄດ້ເນາະ ໄດ້ບໍ່ຫຼາຍ ຟັງໄດ້ ແຕ່ເພິ່ນໜ້າຊິເວົ້າບໍ່ໄດ້ພີ່ນ້ອງເນາະ. ໂດຍ. ນ້ອງເຈົ້າກໍຄືວ່າຫຼາຍຄົນຢູ່ເດ້ ເວົ້າບໍ່ໄດ້ແມ່ນບໍ່? ໂດຍ. ຍັງເວົ້າບໍ່ໄດ້ເບິດ. ຍັງເວົ້າພາສາທ້ອງຖິ່ນຢູ່ເນາະ. ໂດຍ. ມີແຕ່ເຈົ້ານີ້ ເພາະວ່ານ້ອງເພິ່ນອອກໄປ ເຮັດວຽກ. ໂດຍ. ແລ້ວກໍເປັນຄົນແບບມັກເວົ້າພາສາລາວແຮ່ງໃດກັບພາສາໄທນີ້. ໂອ້. ຕອນຂ້ອຍຍັງສ່ຳນ້ອງຂ້ອຍ ນ້ອງສີນີ້. ໂດຍ. ຮຽນເວົ້າກັບໝູ່ຂ້ອຍ ເວົ້າແທ້ວ່າ ຈົນແບບ ເປັນເນາະ. ໂດຍ. ມີໝູ່ຄົນຢູ່ບ້ານນີ້ເພິ່ນຮຽນເຫັນ. ໂດຍ. ເພິ່ນຮຽນຮອດ ມ.7 ແຕ່ເພິ່ນຍັງປະມານ ມ.4 ແລ້ວເພິ່ນມີໝູ່. ໂດຍ. ມີໝູ່ເປັນຄົນລາວ ເປັນຄົນຜູ້ໄທຈັ່ງຊີ້. ໂດຍ. ແບບເຮົາກະຕາມເພິ່ນລະ ໄດ້ຍິນເພິ່ນເວົ້າກະເວົ້າຕາມ. ໂດຍ. ກັບໝູ່ຂ້ອຍຮຽນເວົ້າ ກໍເລີຍເປັນເລີຍ. ໂດຍ. ກໍຍັງບໍ່ທັນໄດ້ເປັນຫຼາຍເທື່ອ ຈົນຮອດຊຸມື້ນີ້ ກໍພໍໄດ້ຢູ່ໜ້ອຍໜຶ່ງ. ໂດຍ. ກໍເລີຍເວົ້າມາເທົ່າຄຸມື້ນີ້ ກໍເລີຍເປັນມາເທົ່າຄຸມື້ນີ້ເລີຍເນາະ ບັດນີ້ເນາະ. ໂດຍ. ລາວເວົ້າເກັ່ງເດ້ພີ່ນ້ອງເນາະ ເປັນຄົນຊ່າງເຈລະຈາ ມັກໂອ້ມັກລົມ ນ້ອງເພິ່ນກໍໄດ້ ນ້ອງປັອບປີ້ ຫຼືວ່ານ້ອງປັອບເນາະ ທາງລຸງເຫີມເອີ້ນນ້ອງປັອບຄອນເນາະ. ມີໃຜເອີ້ນຊື່ເຈົ້າແປກໆແດ່ລະ? ຫຼາຍຢູ່. ຫຼາຍຢູ່ເນາະ. ໂດຍ. ຈຳໄດ້ບໍ່ ແຕ່ລະຄົນເພິ່ນໃຫ້ສາຍາເຈົ້າວ່າແນວໃດ? ນ້ອງປັອບປີ້ ແລ້ວກໍນ້ອງເປືອງກໍມີ. ນ້ອງເປືອງ. ໂດຍ. ເປືອງ ມີເບິດ. ບ່າວລີ ອັນນ່າຊິ ໂດຍ ເປືອງ ໜ້າຈະບ່າວລີພີ່ນ້ອງເນາະ. ແຕ່ຮູ້ຢູ່ບໍ່ວ່າຊ່ອງບ່າວລີເພິ່ນປິວ ເພິ່ນລົງບໍ່ໄດ້? ຮູ້ແລ້ວ ແຕ່ມີອີກຊ່ອງໜຶ່ງເພິ່ນບອກເອົາລົງໄດ້ຢູ່. ໂດຍເນາະ ກໍຍັງດີຢູ່ພີ່ນ້ອງເນາະ ເພິ່ນຍັງມີຊ່ອງສຳລອງ. ໂດຍ. ຖືວ່າເຮົາເຈົ້າຂ້ອຍນີ້ ວ້າຍ ນັ່ງກອດຫົວເຂົ່າເຫງົາຫອຍຢູ່ແລ້ວຂ້ອຍ. ຂ້ອຍເບິ່ງເອົາເນາະ ຢ້ານມັນໄໝ້. ໂດຍ. ບໍ່ໄດ້ໜຶ້ງເຂົ້າກ່ອນບໍ່ຊະລະ? ນ້ອງເປັນຄົນໜຶ້ງໝົດແລ້ວ. ໂອ້ ນ້ອງໜຶ້ງໝົດແລ້ວ. ໂດຍ. ມາມີແຕ່ທາງເຈົ້າເຮັດອາຫານວ່າຊັ້ນຊະ. ຢ້ານລົມປ່ອງເດ້ນີ້. ຄືວ່າແຫຼະພີ່ນ້ອງ ອັນນີ້ກໍເປັນຫ້ອງເຮືອນເກົ່າຂອງອາຍະ ຫຼືວ່າຄົນໃນບ້ານເນາະ. ໂດຍ. ພໍເພິ່ນຍ້າຍອອກແລ້ວ ນ້ອງເພິ່ນກໍຖືວ່າເປັນຫ້ອງຄົວເລີຍວ່າຊັ້ນຊະ. ໂດຍ. ເອົາ ບັດເຈົ້າເສຍຄ່ານ້ຳໃດ ນ້ຳບາດານຊ່ອຍເພິ່ນນີ້ເດືອນລະເທົ່າໃດລະ? ແບບຂ້ອຍບໍ່ຮູ້ຄືກັນ ແບບທາງແມ່ເປັນຄົນເສຍ ແບບ ໂອ້ ຄັນເຮົາມີເງິນຈັ່ງຊີ້ກະໃຫ້ແມ່ເປັນຄົນເກັບ ລະເວລາມີຫຍັງແບບ ໂອ້ ວຽກບ້ານວຽກເມືອງກະ ໂດຍ ທາງແມ່ເສຍ. ໂດຍ. ແຕ່ລະເດືອນຈະໄດ້ເງິນມາຈັກເດືອນເທົ່າໃດລະ? ກະເດືອນນີ້ແບບຍັງບໍ່ທັນໄດ້ເອົາ. ໂອ້ ຍັງບໍ່ທັນໄດ້ເອົາ. ຄັນເອົາກະຍັງບໍ່ຮູ້ຄືກັນ ຈັກ 2 ລ້ານ ຫຼືວ່າ 2 ລ້ານ 5. ໄດ້ມາ 2 ລ້ານ 5 ໃຫ້ແມ່ເທົ່າໃດບາດນີ້? ກະໃຫ້ແມ່ເບິດ. ໂອ້ ຢາກໄດ້ແລ້ວກໍຈຶ່ງຂໍເອົາເທື່ອລະ ໂດຍ 10 20 ພັນ ພໍໄດ້ໃສ່ນ້ຳມັນລົດເນາະ. ເພາະນ້ຳມັນລົດຫັ້ນເປັນນ້ຳມັນຂອງຫົວໜ້າ. ໂອ້ ບັດຖືເງິນໄປເຮັດວຽກມື້ລະຈັກພັນບາດນີ້? ບາງມື້ກໍ 2000 ບາງມື້ກໍບໍ່ມີເລີຍ. ໂດຍ. ເພິ່ນລ້ຽງບໍ່ຢູ່ພຸ້ນ? ກະລ້ຽງເຂົ້າຫັ້ນຄືກັບວ່າແຫຼະ. ໂອ້ ບັດຢາກກິນນ້ຳ ຢາກກິນຫຍັງເດ້ຊະ? ກິນນ້ຳແບບ ຂ້ອຍກໍບໍ່ຄ່ອຍຢາກປານໃດແດ່. ຄັນບາງມື້ແບບເຮົາຢາກອີ່ຫຼີຈັ່ງຊີ້ກະຂໍນຳເພິ່ນໄດ້. ໂອ້ ໂອ້ ແບບເຖິງເຮົາຊິບໍ່ໄດ້ຂໍ ເພິ່ນກະໃຫ້ກິນ ເພາະວ່າເພິ່ນບອກຕະຫຼອດເຮົາຄູ່ມື້ວ່າ ຢາກກິນຫຍັງ ຢາກຊື້ຫຍັງບອກແດ່ເດີ. ໂດຍ ເອົາເງິນໄປກິນໂລດ ໄປຊື້ໂລດ ແຕ່ແບບເຮົາກໍເກງໃຈເພິ່ນແດ່. ໂດຍ ເຖົ້າແກ່ນີ້ດີເດ້ນີ້ເນາະ. ໂດຍ ຮ້ານຫວຽດບໍ່ລະ? ໂດຍ. ໂອ້ ຫວຽດນີ້ເພິ່ນບໍ່ໄດ້ຂີ້ຖີ່ເດ້ພີ່ນ້ອງເນາະ ແຕ່ວ່າເຖິງຮ້ານດີ ຮ້ານທາງເຂົ້າເມືອງນອງບໍ່? ບໍ່ແມ່ນ ແຖວຕະຫຼາດເລີຍ ໜ້າຕະຫຼາດ. ໂອ້ ໜ້າຕະຫຼາດ ຕົງຂ້າມກັບມິນິມາດບໍ່? ຮະ? ຕົງຂ້າມກັບມິນິມາດບໍ່ ຫຼືຝັ່ງມິນິມາດ? ໜ້າເຊເວັ່ນ ທີ່ເຈົ້າເອີ້ນວ່າເຊເວັ່ນນະ. ຢູ່ຝັ່ງພຸ້ນເຊເວັ່ນ ຢູ່ນີ້ກະຊິເປັນຮ້ານເຮົາ ແຕ່ມັນແບບເຊເວັ່ນຢູ່ນີ້ ຮ້ານເຮົາຢູ່ນີ້. ໂອ້ ເຫັນແລ້ວ ເຫັນແລ້ວພີ່ນ້ອງເນາະ ຕົງຂ້າມກັບຮ້ານເຂົ້າຈີ່ບໍ່? ໂດຍ. ຮ້ານເຂົ້າຈີ່ ຮ້ານເຮັດຜົມຫັ້ນເນາະ. ໂດຍ. ແຕ່ທາງອ້າຍກໍມັກຈອດຊື້ເຂົ້າຈີ່ໃນຮ້ານໄດ້ກິນໃນມື້ເຊົ້າເນາະ. ໂດຍ ຮອງທ້ອງໄວ້ກ່ອນ. ຖືວ່າຖືກເຖົ້າແກ່ດີຢູ່ພີ່ນ້ອງເນາະ ຖ້າຄົນຫວຽດເນາະ ຄົນປະເທດ ໂດຍ ເພື່ອນບ້ານເຮົານີ້ ຖ້າວ່າຖືກຜູ້ບໍ່ຂີ້ໜຽວນີ້ກໍບໍ່ຂີ້ໜຽວໄດ໋. ໂດຍ. ຕຸດຈີນຕຸດຫວຽດນີ້ເພິ່ນໄດ້ພິເສດຢູ່ບໍ່? ກະຍັງບໍ່ຮູ້ຄືກັນ ແບບຖ້າ ເພິ່ນຊິມາໄລ່ເງິນໃນບັດດຽວເລີຍ. ໂດຍ ແບບຕອນອັນນັ້ນເຂົາກິນອີ່ຫຍັງຢູ່ຫວຽດຫັ້ນ ກຸດ ກິນກຸດຫວຽດ. ໂດຍ. ກຸດຈີນກຸດຫວຽດ. ໂດຍ. ໄໝ້ແລ້ວບໍ່ຈັກຜິດຈັ່ງໃດລະ? ຍັງ. ໂອ້ ຈັ່ງຊີ້ເພິ່ນກໍຊິໃຫ້ຢູ່. ຮະ? ຄັນແບບຍາມກິນກຸດເພິ່ນ ເພິ່ນຊິໃຫ້ຢູ່ ເພາະວ່າເພິ່ນໃຫ້ໝູ່ຂ້ອຍ 500,000 ແຕ່ຖ້າເປັນກ່ຽວກັບປະເພດແບບລາວເຮົາຈັ່ງຊີ້ກະຖືວ່າລາວບໍ່ໄດ້ໃຫ້ ຄືກັບງານບຸນງານຫຍັງກໍຖືວ່າບໍ່ມີ. ໂດຍ ແມ່ນແລ້ວເນາະ ເພິ່ນຊິໃຫ້ຊ່ວງກຸດຈີນບໍ່ ວັນສຳຄັນກ່ຽວກັບປະເພນີບ້ານເພິ່ນຫັ້ນນະ. ໂດຍ. ເຮົາເອີ້ນວ່າວັນກຸດຈີນ ຢ່າງເຊັ່ນວັນກຸດຈີນນີ້ຊິເປັນຫຍັງເນາະ. ໂດຍ. ກຸດຫວຽດກໍມີໄດ໋ພີ່ນ້ອງເນາະ ກຸດຫວຽດເນາະ. ໂດຍ. ເອົາ ໃສ່ຫຍັງແດ່ບາດ ເບິ່ງກ່ອນພີ່ນ້ອງເນາະ ນ້ອງເພິ່ນຊິໃສ່ຫຍັງແດ່. ບໍ່ມີຫຍັງຫຼາຍດອກ. ໃສ່ແຕ່ເກືອກັບແປ້ງນົວບໍ່ລະ? ໂດຍ. ເອົາ ເລີ່ມມືດແລ້ວພີ່ນ້ອງເນາະ. ໂດຍ. ເລີ່ມຊິບໍ່ຢາກເຫັນຮຸ່ງແລ້ວ ໂທລະສັບກໍໄດ້. ເອົາ ປ່ຽນເລນໃຫ້ເສຍກ່ອນບາດນີ້. ຕ້ອງເປີດແຟລຊແລ້ວໄດ໋ນີ້. ບໍ່ເຄັມບໍ່ລະຫັ້ນນະ? ເອົາເຄັມໆໄວ້ກ່ອນເນາະ ຈັ່ງໃສ່ເຂົ້າຫຼາຍໆແດ່ ຈັ່ງບໍ່ເປືອງຂອງກິນ. ໂອ້ຍ ຂ້ອຍກໍເປັນໄອພີ່ນ້ອງເນາະ. ໃສ່ຫຼາຍແຊບຫຼາຍ. ບອຍບໍ່ເພິ່ນເອີ້ນນີ້? ບອຍຫຼືໝີ່? ບອຍ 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 ໝີ່ ບອຍ ໝີ່. ໂດຍ. ເນາະ ຮູ້ຢູ່ໜ້ອຍໜຶ່ງ ທີ່ໄດ້ນະ ເພິ່ນກໍໄດ້. ໂອ້ໂຕ ຄິດວ່າສາກລຸງເຮີມຢູ່ເຮືອນຍາວເລີຍໄດ໋ ສາກນ້ອງເພິ່ນກໍຍາວຄືກັນ ຕຳງ່າຍ ຈະບໍ່ພົ້ງກະເດັນເຂົ້າຕາເນາະຫຼະເນາະ. ໂດຍ. ເອົາ ເອົາ. ມາຮອດລາວກໍເຮັດກັບເຂົ້າກັບນ້ຳແລ້ວພີ່ນ້ອງເນາະ. ເຄີຍເຫັນເພິ່ນຢູ່ບໍ່ສອງຄົນເມື່ອກີ້ນີ້? ບໍ່ເຄີຍ. ຄັ້ງແລກບໍ່? ຫາກະ ໂດຍ ຄັ້ງແລກ ແລ້ວກະເຫັນຕອນຢູ່ອ້າຍເຂົາກິນເຂົ້າຢູ່ກັບທາງບ່າວຕູນ. ໂອ້ ໂດຍ ຕອນທ່ຽງ ໂດຍ ພໍ້ກັບນ້າບ່າວຢູ່ຫັ້ນນັ້ນ. ໂດຍ ແຕ່ກໍບໍ່ຄ່ອຍຈື່ຫຼາຍປານໃດ. ໂດຍ ເອົາເນາະ ຈື່ຈຳນຳໄວ້ບາດນີ້ພີ່ນ້ອງເນາະ ທາງທີມງານ ໂດຍ ເຂົ້າມາ. ຊື່ໃຜແດ່ດຽວນີ້? ຫຶ? ມີຈື່ຊື່ໃຜແດ່ດຽວນີ້ນ້ອງ? ສອງຄົນຫັ້ນບໍ່ຈື່. ໂອ້ ທີ່ເຫຼືອໄດ້ຈື່ຢູ່ບໍ່? ຫຶ? ທີ່ເຫຼືອຈື່ຢູ່ບໍ່ ທີ່ເຫຼືອ? ຈື່. ມີຊື່ຫຍັງແດ່? ເຫັນທາງບ່າວສຽງ ບ່າວຈັນນຳແມ່ນບໍ່? ໂດຍ ແມ່ນໆ. ແລ້ວກະອ້າຍ. ໂດຍ. ຊື່ອ້າຍແບບມັນຍາວໂພດ. ໂອ້ ຊື່ອ້າຍຊິຍາວໂພດບໍ່? ໂອ້ ສົງໄສຊິໄດ້ປ່ຽນໃໝ່ແລ້ວບາດນີ້ເນາະ ທາງບ່າວເຜິ້ງເຄີຍລານີ້ກໍໄດ້ ປ່ຽນໄດ້ ປ່ຽນວາສະໜາເຜິ້ງບໍ່? ວາສະໜາເຜິ້ງ ພີ່ນ້ອງເນາະ. ຂ້ອຍຮ້ອງກະແບບ ຈັນເຄີຍລາແມ່ນບໍ່? ອະໄລກໍເນາະ? ຈັນເຄີຍລາ. ອາຈານລາວ. ບໍ່ແມ່ນອ້າຍ. ເຄີຍລາ. ເຄີຍລາ. ແມ່ນ ເປັນອັນ ເປັນເຄີຍນ້ອຍນະ. ໂດຍ. ເຄີຍຄົນສຸດທ້າຍວ່າຊັ້ນຊະ. ໂດຍ. ໂດຍ ໃສ່ ອັນນັ້ນແນວຊ່ວຍເຂົ້າບໍ່ ຫຼືກະໂຕກອັນນີ້? ຕະກີ້ຫັ້ນຊ່ວຍເຂົ້າ. ໂອ້ ດຽວນີ້ກັບໃຈມາເປັນກະໂຕກ. ໂດຍ ເພາະວ່າມັນ ອັນນັ້ນ ແບບມັນບໍ່ໄດ້ສູງ ແບບມັນ ໂດຍ ມັນຫຼຸດອອກແລ້ວເດ້. ຫຼຸດອອກໄປເລີຍເນາະ. ໂດຍ. ດີແນ່ ແຕ່ຍັງມີໄຟເນາະ ນ້ຳກໍ ໂດຍ ອາໄສໃຊ້ນຳຂ້າງບ້ານພີ່ນ້ອງເນາະ. ໂດຍ. ຂ້າງບ້ານນີ້ແຫຼະ ຂ້າງບ້ານນີ້ນະ ນີ້ນະ ຂ້າງເຈົ້າໜ້າເຮືອນລາວນະ. ລູກເພິ່ນຄອດໄດ້ຈັກມື້ແລ້ວເກາະ? ໄດ້ແລ້ວບໍ່ 14 16 ປະມານນັ້ນແຫຼະ. 16 15. ໂດຍ. ໂອ້ ໃສ່ນ້ຳນຳບໍ່? ໂດຍ. ໂອ້ ຈະໄດ້ຈ້ຳເນາະ. ໂດຍ. ກິນເຂົ້າຈັກເທື່ອກໍລະ? ສອງເທື່ອ. ຮະ? ສອງ. ໄປກິນຕອນເຊົ້າ ກິນຢູ່ນີ້ ຕອນ ຫຼືວ່າບໍ່ໄດ້ກິນເລີຍ? ຕອນເຊົ້າຫັ້ນ ມື້ນີ້ຕື່ນສວຍແດ່ ກະ ໂດຍ ບໍ່ໄດ້ກິນ ບາງມື້ກໍບໍ່ຄ່ອຍມັກກິນເຊົ້າຫຼາຍປານໃດ. ໂອ້ ເພາະນ້ອງເພິ່ນໂຕບໍ່ຄ່ອຍອ້ວນປານໃດ. ຈັກໂລນ້ຳໜັກເຈົ້າລະ? ມື້ນີ້ຫັ້ນຕິດຢູ່ ລົງເດ້. ໂອ້ ແຕ່ຂ້ອຍກິນເຂົ້າແຊບ ດຽວນີ້ຮູ້ສຶກວ່າ ກິນເຂົ້າບໍ່ຄ່ອຍແຊບວ່າຊັ້ນຊະ. ແຊບ. ອໍ ກິນເຂົ້າແຊບ ແຊບແຮງ ແຕ່ວ່າລົງອີ່ຫຼີ. ກິນເຂົ້າແຊບແຕ່ນ້ຳໜັກລົດ. ໂດຍ. ນ້ຳໜັກຂ້ອຍ ເຮັດວຽກໜັກໂພດບໍ່ຈັກ. ບໍ່ຮູ້ຄືກັນ 45 ບໍ່ ແລ້ວ 5 ກຳອີກ. ໂອ້ 45. ໂດຍ. ນ້ຳໜັກ 45 ໂລ. ໂດຍ. ເນາະ ອາຍຸຈັກປີກໍລະ 19 ຫຼື 20? 20. 20 ປີແລ້ວ. ໂດຍ. ໂອ້ຍ ໂດຍເນາະ ທາງບ້ານນ້ອງເພິ່ນນີ້ຊິວ່າເຖົ້າແລ້ວໄດ໋ນີ້. ເຖົ້າແລ້ວ. ເນາະ ຂໍໂທດຂໍອະໄພນ້ອງ ຂຶ້ນຄານເດີເນາະ ບໍ່? ຂຶ້ນຄານວ່າຊັ້ນຊະ. ໂດຍ. ທາງບ້ານອ້າຍສາມີນີ້ຫາກະໃຫຍ່. ໂດຍ. ຫາກະເປັນສາວເພິ່ນວ່າເນາະ. ໂດຍ. ບໍ່ຕ້ອງນ້ອຍເນື້ອຕ່ຳໃຈເດີ. ໂດຍ. ເນາະ ເອົ້າເນາະ ກໍມີປ້າລຸງ FC ຫຼາຍທ່ານຢູ່ວ່າ ໃຫ້ເຂົ້າມາຫານ້ອງປັອບແດ່. ມື້ນີ້ກໍມາພ້ອມບັນຍາກາດເຮັດກັບເຂົ້າກັບນ້ຳ. ໂດຍ. ເມນູງ່າຍໆ ໂດຍ ເນາະ ໃສ່ຄວາມໃສ່ໃຈໃຫ້ກັບຄອບຄົວລົງໄປພີ່ນ້ອງເນາະ. ຕົ້ມໄຂ່ ໂດຍ ຄົນລະໜ່ວຍພີ່ນ້ອງເນາະ. ໂດຍ. ຄົນລະໜ່ວຍບໍ່ລະ? ອີ່ມບໍ່? ໂດຍ ອີ່ມ. ໂອ້ ຍັງມີຢູ່ ຕອນທ່ຽງເນາະ ຊື້ກັບເຂົ້າມາ ໂດຍ ແຕ່ເຮົາໄວ້ໃຫ້ນ້ອງ ໂອ້ ແຕ່ນ້ອງບໍ່ໄດ້ກິນ ກໍບໍ່ຮູ້ຄືກັນ. ແບ່ງໄວ້ໃຫ້ນ້ອງພ້ອມ. ໂດຍ. ມີລາບກັບສົ້ມຜັກ. ລາບກັບສົ້ມຜັກ. ໂອ້ຍ ໂດຍ ໂດຍ ໂດຍເນາະ. ເອົ້າເນາະ ທາງນ້າບ່າວກໍຊິຂໍໂຕລ່ຳລາກ່ອນ. ໂດຍ. ເດີລະເດີເນາະ. ໂດຍ. ເອົ້າ ມີແຕ່ວ່າພາກັນກິນເຂົ້າກິນນ້ຳໂລດເດີເຈົ້າເດີ. ໂດຍ. ເນາະ ເອົາ ພໍ້ກັນມື້ໜ້າ ມື້ນີ້ທາງນ້າບ່າວໄປກ່ອນເນາະ. ໂດຍ. ໄປແລ້ວເນາະ. ຂອບໃຈເດີ ຂໍໃຫ້ເດີນທາງປອດໄພ. ໂດຍ. ຂໍໃຫ້ສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໆລວຍໆ ຂໍໃຫ້ພະເຈົ້າອວຍພອນ. ສາທຸເນາະ. ເອົາໄມມາລະ. ນ້ອງເພິ່ນຮູ້ຈັກຄວາມເດ້ພີ່ນ້ອງເນາະ. ເອົາ ຂອບໃຈຫຼາຍໆເຈົ້າເນາະ. ທາງນ້າບ່າວຂອບໃຈນ້ອງເຊັ່ນກັນ. ທາງບ່າວຈັນເປັນຄົນບອກແບບວ່າ ຂໍໃຫ້ພະເຈົ້າອວຍພອນກໍໄດ້ ເພາະວ່າມັນເປັນຮີດຄອງຂອງປະເພນີ. ໂອ້ ແມ່ນແຫຼະເນາະ ແມ່ນໆເນາະ ເພາະວ່າທາງພີ່ເພິ່ນຖືພະເຈົ້າວ່າຊັ້ນຊະເນາະ. ໂດຍ. ໂອເຄ ຊັ້ນນ້າບ່າວໄປກ່ອນເດີເນາະ. ລາໄປກ່ອນ. ໂອ້ ໂອ້ຍ ເກືອບເງີບພີ່ນ້ອງເນາະ. ເກືອບຖືກຫົວ. ຢ້ານລົ້ມປ່ອງເດ້ຂ້ອຍ. ໂອ້ຍເນາະ ອັນນີ້ກໍໄດ້. ເອົ້າ ພີ່ນ້ອງເນາະ ທາງບ່າວເຜິ້ງຂໍຕົວລ່ຳລາກ່ອນເນາະ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.